ວົ້າຜິດພາດໄປທີ່ຜ່ານມາ ກໍຂໍບໍ່ໃຫ້ມີບາບມີກຳເດີແມ່ເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ອະໂຫສິກຳໃຫ້ລູກໃຫ້ຫຼານເດີແມ່ເດີ ບໍ່ໃຫ້ມີບາບມີກຳແຕ່ນີ້ຕໍ່ໄປ. ພວກເຮົາກໍໃຫ້ຢູ່ດີມີແຮງ ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນ. ມື້ນີ້ກໍແຕ່ງຂັນຫ້າ ສົມມັດສົມມາແມ່ຕູ້ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປເດີແມ່ເດີ. ບໍ່ເປັນຫຍັງ ບໍ່ມີບາບມີກຳ ປີເກົ່າຜ່ານໄປ ປີໃໝ່ຜ່ານມາ ໃຫ້ມີແຕ່ໂຊກແຕ່ລາບ ມີແຕ່ສິ່ງດີ ສິ່ງດີໆເຂົ້າມາໃນຊີວິດຂອງລູກຂອງຫຼານ ບໍ່ເປັນຫຍັງ ບໍ່ມີບາບມີກຳເດີ ໃຫ້ຢູ່ດີມີແຮງ ເຮັດການງານອັນໃດ ຂໍໃຫ້ລູກໃຫ້ລາບລື່ນ ພັກຢູ່ໃນເຮືອນແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ໃຫ້ຖ້າເບິ່ງຜົນສຳເລັດ ຖ້າເບິ່ງໃຫ້ເຮືອນເຮົາແລ້ວໄດ໋ເນາະ ຖ້າເບິ່ງລູກລາຕີ ຖ້າເບິ່ງປະສົບຜົນສຳເລັດຂອງເຂົາເດີແມ່ເດີ. ມາ ຂໍບຸນຂໍສົ່ງ ຢູ່ດີມີແຮງແລ້ວແຕ່ນີ້ຕໍ່ໄປແມ່ເອີຍ ເບິ່ງຜົນສຳເລັດຂອງລູກຂອງຫຼານເດີ. ອາລາຕີ ອາ ກົດສົ່ງແມ່ຕູ້ ໃຫ້ທຸກຜູ້ທຸກຄົນເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ມີ ຂໍໃຫ້ລູກໝັ້ນກວ່ານີ້ເດີ. ເອົາ ຫົດໃຫ້ເຂົາ ເປັນເຈົ້າດີມີແຮງເດີ ສຳເລັດປີເກົ່າຜ່ານໄປ ປີໃໝ່ຜ່ານມາ ໃຫ້ມີເຄາະເປັນເຮງຮ້າຍເດີ ໄປທາງໃດກໍເດີນທາງປອດໄພ ເຮັດການງານອັນໃດຂໍໃຫ້ເຈົ້າລາບລື່ນເດີ ຂໍໃຫ້ມີອາຍຸວັນນະສຸຂະ 100 ປີ 1000 ປີເດີ ໃຫ້ມັນ ແຕ່ຄາວນ້ອຍໆຈົນປານ ສະບາຍດີປີໃໝ່ເດີພີ່ນ້ອງເດີ ມື້ສຸດທ້າຍແລ້ວພີ່ນ້ອງເອີຍ ວັນທີ 17 ເນາະພີ່ນ້ອງເນາະ ເປັນມື້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ພີ່ນ້ອງເອີຍ ມື້ງາມຍາມດີເພິ່ນແຫ່ລ້າງບ້ານເນາະພີ່ນ້ອງ. ມື້ນີ້ເຮົາກໍກຽມນ້ຳອົບນ້ຳຫອມນ້ຳຂະໝິ້ນພີ່ນ້ອງເອີຍເນາະ ແລ້ວມີເບຍແດ່ ເພິ່ນຊິມາລ້າງບ້ານພີ່ນ້ອງ ຢູ່ເຮືອນບ່າວພາມີແຫຼະເນາະ ເຮືອນເຮົາຢູ່ແຄມປ່າພີ່ນ້ອງເອີຍ ເພິ່ນກໍເລີຍວ່າມາແຫ່ລ້າງບ້ານ ອາຊາແດ່ເນາະພີ່ນ້ອງເນາະ. ເຮົາກໍຊິຫົດສົງແມ່ເຖົ້າເລີຍມື້ນີ້ເນາະ ຢູ່ເຮືອນເຮົານີ້ແຫຼະພີ່ນ້ອງເອີຍ. ໂທ້ ແດດແຈ່ມພີ່ນ້ອງເນາະ ພີ່ນ້ອງເອີຍ ແດດແຮງໆມື້ນີ້ ເຮົາກໍກຽມແລ້ວພີ່ນ້ອງ. ໂອ້ ສະບາຍດີເດີບໍ່ເກັ່ງເດີ ສະບາຍດີເດີພີ່ນ້ອງເດີ ໂດຍ ສະບາຍດີ. ນ້ຳອົບນ້ຳຫອມເດີພີ່ນ້ອງເອີຍເນາະ ກຽມນ້ຳອົບນ້ຳຫອມ ນີ້ຂາດບໍ່ໄດ້ຄືເບຍລາວພີ່ນ້ອງເອີຍ ເບຍຂອງຄົນຈິງໃຈເນາະ. ເປື່ອຍເບິດແລ້ວເນາະ ໃຫ້ແມ່ຕູ້ມານັ່ງພີ້ເດີແມ່ຕູ້ ມານັ່ງພີ້ແມ່ຕູ້ຫັ້ນ. ສະບາຍດີເດີແມ່ຕູ້ເດີ ສະບາຍດີປີໃໝ່ເນາະ. ໂດຍ ມື້ໜ້າເຮົາກະຫົດເພິ່ນແຫຼະພີ່ນ້ອງ ມື້ນີ້ເຮົາກະຊິມາຫົດເພິ່ນອີກເນາະ ຈັກໜ້ອຍເນາະແມ່ເນາະ. ອາກາດຮ້ອນໆນີ້ເໝາະຢູ່ດອກເນາະ ເໝາະເຈາະຢູ່ອາກາດຮ້ອນໆນີ້. ບໍ່ເອົາຈັກປອງບໍ່ເບຍຫະ? ບໍ່ໄດ້ດອກ ເວົ້າຫຍອກແມ່ຕູ້ພີ່ນ້ອງ. ຂ້ອຍເກີດມາ ຂໍແຕ່ຢູ່ດີມີແຮງເນາະ ແມ່ນ ປີໃໝ່ ໂດຍ ຢູ່ດີມີແຮງພີ່ນ້ອງເອີຍ. ຈັກໜ້ອຍເພິ່ນກໍຫົດສົງແມ່ຕູ້ແຫຼະ ເຮືອນເຮົາຢູ່ຄອກໝູ່ ເພິ່ນກໍມາຊ້າແດ່ເນາະ. ແມ່ນ ແມ່ນເລີຍພີ່ນ້ອງເອີຍ. ໃຫ້ຖ້ານ້ອງລາຕີມາກ່ອນ. ສາວລາຕີມາແລ້ວພີ່ນ້ອງເອີຍ. ໃຜມານັ່ງພີ້ດູລາຕີ? ໂທ້ ນີ້ ຕຽມພ້ອມເນາະພີ່ນ້ອງເນາະ. ສະບາຍດີ ຕຽມພ້ອມ ຕຽມພ້ອມ. ແມ່ນ ດຽວຈັກໜ້ອຍຖ້າເພິ່ນມາ ກຳລັງແຫ່ຕຶ້ມໆມາພີ່ນ້ອງເອີຍ. ຈັກຊິຖ່າຍໄດ້ຫຼືບໍ່ເນາະ ຊິໃຫ້ທາງລາຕີເພິ່ນພາກສຽງໃຫ້ແລ້ວນີ້. ໄດ້ຢູ່ບໍ່? ໄດ້ ໄປຖ່າຍຊົງພະຫັ້ນໄດ້ບໍ່? ມາແລ້ວ ມາແລ້ວ. ໂດຍພີ່ນ້ອງ ຕອນນີ້ເຮົາ ບ່າວພາມີມາພາກສຽງເອົາເນາະພີ່ນ້ອງເນາະ. ຂະບວນແຫ່ພີ່ນ້ອງເອີຍ ຝັ່ງລາວເຮົາເພິ່ນເອີ້ນວ່າແຫ່ລ້າງບ້ານເນາະພີ່ນ້ອງເນາະ. ປັດເປົ່າສິ່ງບໍ່ດີອອກຈາກບ້ານຈາກເຮືອນພີ່ນ້ອງເອີຍ ຫຼືວ່າປະເພນີ ຮີດ 12 ຄອງ 14 ບ້ານເຮົາແຫຼະພີ່ນ້ອງເອີຍ. ແຫ່ລ້າງບ້ານເນາະພີ່ນ້ອງເນາະ. ຕອນນີ້ເພິ່ນເປີດເພງພີ່ນ້ອງ ບ່າວພາມີເລີຍເອົາສຽງພິນມາໃສ່ເນາະ ແລ້ວມາພາກເອົາພີ່ນ້ອງເອີຍ. ເພິ່ນກໍແຫ່ມາລ້າງບ້ານ ໂອ້ ມ່ວນຂະໜາດພີ່ນ້ອງເອີຍເນາະ ບັນຍາກາດແບບມ່ວນ ທັງແດດທັງມ່ວນພີ່ນ້ອງເອີຍ ມື້ສຸດທ້າຍເນາະ ຟ້ອນເປັນຟ້ອນພີ່ນ້ອງເບິ່ງແດ່ເນາະ ແບບຄືມ່ວນແຮງຫັ້ນນະ. ເພິ່ນຖອຍລົດເຂົ້າມາເນາະ ປີນີ້ຫັ້ນອາດຈະບໍ່ຫຼາຍຄົນຄືປີກ່ອນໆ ພີ່ນ້ອງເອີຍເນາະ ເພາະວ່າເຮືອນເຮົານະຢູ່ສຸດໝູ່ພີ່ນ້ອງເອີຍເນາະ ເພິ່ນກໍເລີຍວ່າມາສຸດທ້າຍໝູ່ພີ່ນ້ອງເອີຍ ເຮືອນເຮົາອັນໃນປ່າພີ່ນ້ອງເອີຍ. ໂອ້ຍ ຟ້ອນເປັນຟ້ອນພີ່ນ້ອງເອີຍ ຕັກຄຸຍຕັກໄກ້ ມ່ວນເປັນມ່ວນ ບໍ່ຈັກພົດໄມ້ ບໍ່ຈັກອີ່ຫຍັງຕ່າງໆ ພີ່ນ້ອງເອີຍ ເຕັມຄາລາເບວເລີຍງານນີ້ພຸ້ນ ໂດດລົງຮອດແຕ່ລົດພີ່ນ້ອງເອີຍ. ເຈ້ໂລ້ເຂົ້າປຽກແຊບກະໂດດລົງແຕ່ລົດເບິ່ງແດ່ພີ່ນ້ອງເນາະ. ບາດໂທ້ ງານນີ້ແບບມີມ່ວນມີມັນ ແມ່ຕູ້ກໍງົງພີ່ນ້ອງເອີຍ ແມ່ນຫຍັງເນາະບາດນີ້ ເພິ່ນວ່າ ຈັກກວກອີ່ຫຍັງພີ່ນ້ອງເອີຍເນາະ. ນ້ຳເຂົ້າໝີ້ນເຮົາເຕັມແບບເຕັມຊາມເລີຍພີ່ນ້ອງເອີຍ ເຮັດຮັບຕ້ອນເນາະ. ໃນຊາມເຮົາ ຫຼືວ່າອັນນັ້ນນະ ເຮົາກໍມີເບຍລາວເນາະພີ່ນ້ອງເນາະ ເບຍຂອງຄົນຈິງໃຈພີ່ນ້ອງເອີຍ. ຕອນນີ້ກະກຳລັງຕຽມງັດຕັ້ງງັດຫຍັງອອກຢູ່ພີ່ນ້ອງເອີຍ. ປາດໂທ້ ຫຸ່ນບ່າວພາມີພີ່ນ້ອງເອີຍ ເພິ່ນວ່າຫຸ່ນເພິ່ນດີເນາະພີ່ນ້ອງ. ແທ້ກຳລັງອວບກຳລັງອີ່ມພີ່ນ້ອງ ເຮົາກໍຢາຍເບຍຢາຍນ້ຳໃຫ້ເພິ່ນພີ່ນ້ອງເອີຍ. ປະເພນີລາວເຮົາເນາະ ແບບມື້ສຸດທ້າຍພີ່ນ້ອງເອີຍ ລ້າງບ້ານລ້າງອີ່ຫຍັງ ກະຫົດສົງກັນບາດນີ້. ເອົ້າ ຂໍຫົດຂໍສົງແມ່ຕູ້ ແມ່ຕູ້ກະປີໜຶ່ງມີເທື່ອໜຶ່ງພີ່ນ້ອງເອີຍ ມ່ວນມັນເພິ່ນວ່າ. ເອົາ ຖືວ່າມ່ວນແບບປະເພນີລາວໆເຮົາ. ເອົາ ຟ້ອນພີ່ນ້ອງ ຟ້ອນ. ເອົາ ແມ່ຕູ້ກໍຫົດສົງໃຫ້ໄດ໋ພີ່ນ້ອງເອີຍ ຜູ້ປັດເປົ່າອອກສິ່ງບໍ່ຈົບບໍ່ດີ. ປ້າ ພີ່ນ້ອງເອີຍ ມ່ວນມັນຂະໜາດ ມີນ້ຳກ້ອນອີກພີ່ນ້ອງເອີຍ ຢູ່ໃນຊາມ. ບ່າວພາມີຊິໄປເອົາຝ້າຍຜູກແຂນກ່ອນພີ່ນ້ອງເອີຍ ມາໃຫ້ເພິ່ນຜູກໃຫ້ທາງແມ່ຕູ້ເນາະ. ບັດແລ້ວພຸ້ນແຫຼະພີ່ນ້ອງເອີຍ ບັດເພິ່ນເມືອວິດແລ້ວ ເຮົາຈັ່ງຊິສົມມັດສົມມາທາງແມ່ຕູ້ພີ່ນ້ອງເອີຍ. ມື້ກ່ອນຫາເຮັດແລ້ວຢູ່ເຮືອນແມ່ບິ້ງເນາະ ແຕ່ວ່າມື້ນີ້ເຮົາເຮັດໃຫ້ເພິ່ນອີກ. ເຮົາກໍໄດ້ຝ້າຍມາແລ້ວພີ່ນ້ອງເອີຍ ກໍຊິໃຫ້ເອື້ອຍອ້າຍຍາດພີ່ນ້ອງແຖວນີ້ແຫຼະພີ່ນ້ອງເອີຍ. ປ້າ ເພິ່ນຫົດນ້ຳເຢັນໃສ່ບ່າວພາມີພີ່ນ້ອງເອີຍເນາະ. ບໍ່ເປັນຫຍັງພີ່ນ້ອງເອີຍ ຕັ້ງແຕ່ປີໃໝ່ມາກໍຫາກະປຽກນຳໝູ່ເນາະ ເພາະວ່າເຮົາບໍ່ໄດ້ໄປໃສພີ່ນ້ອງເອີຍ. ເອົາ ຫົດພີ່ນ້ອງ ຫົດສົງກັນ. ບ່າວພາມີຂໍຫົດສົງແມ່ຕູ້ເດີເນາະ ໃຫ້ແມ່ຕູ້ຢູ່ດີມີແຮງພີ່ນ້ອງເອີຍ. ອັນນີ້ທີ່ເພິ່ນມາກໍແມ່ນທາງນາຍບ້ານເນາະພີ່ນ້ອງເນາະ ຫຼືວ່າແນວໂຮມບ້ານແຫຼະ ເພິ່ນກໍມາຜູກແຂນໃຫ້ແມ່ຕູ້. ບ່າວພາມີກໍຂໍຫົດຂໍສົງເພິ່ນພີ່ນ້ອງເອີຍ ເພື່ອຊິໃຫ້ຢູ່ດີມີແຮງເນາະ. ກໍຜູກແຂນກັນພີ່ນ້ອງເອີຍ ກໍມີຕົ້ນມີຫຍັງຫັ້ນແຫຼະເນາະ ມາແຫ່ລ້າງບ້ານ ຄ້າຍຄືບຸນບັ້ງໄຟພີ່ນ້ອງເອີຍ. ເພິ່ນຫັ້ນເພິ່ນກໍຊິແຕ້ມ ມິ້ນໝໍ້ພີ່ນ້ອງເອີຍເນາະ ໃສ່ໜ້າກັນຄືປີກ່ອນໆຫັ້ນແຫຼະ. ເອົາ ພາກັນຫົດສົງກັນພີ່ນ້ອງເອີຍ. ນ້ຳໄຄແຕ່ຊາມເຮົາໃຫຍ່ພີ່ນ້ອງເອີຍ ໜ້າຈະພໍກັນຢູ່ດອກເນາະ. ເຕັ້ນເປັນເຕັ້ນ ປົກກະຕິໃຫ້ມີເພງພີ່ນ້ອງເອີຍ ແຕ່ວ່າບ່າວພາມີເອົາສຽງພິນມາໃສ່ເນາະ. ມ່ວນພີ່ນ້ອງເອີຍ ງານນີ້ມີມ່ວນມີມັນກັນ. ປ້າ ພີ່ນ້ອງເອີຍ ຄຶກຄື້ນຂະໜາດເນາະ. ເອົາ ຫົດພີ່ນ້ອງເອີຍ ຫົດກັນໄປຫົດກັນມາຢູ່ນີ້ແຫຼະ ມ່ວນໆ. ປີໜຶ່ງມີເທື່ອໜຶ່ງພີ່ນ້ອງເອີຍເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທເພິ່ນກະຈະຫຼິ້ນຄືເຮົາຫຼືບໍ່ ເພາະວ່າເຮົາຢູ່ເຮືອນເຮົາຢູ່ປ່າຢູ່ດົງເນາະພີ່ນ້ອງ ບໍ່ຄ່ອຍໄດ້ຫົດກັນຢູ່ນອກດອກ. ປົກກະຕິຫັ້ນເພິ່ນຈະຫົດຢູ່ແຄມທາງພີ່ນ້ອງເອີຍ ແຕ່ວ່າອັນນີ້ຫັ້ນມື້ສຸດທ້າຍເນາະ ເຮົາກໍຈັ່ງໄດ້ມ່ວນພີ່ນ້ອງເອີຍ. ຫົດບັດເອົານ້ຳເຢັນຫົດກັນພີ່ນ້ອງເອີຍ ຈັ່ງວ່າເຢັນຂະໜາດເນາະ. ເອົາ ເພິ່ນກໍຜູກແຂນຮັບຂວັນແມ່ຕູ້ພີ່ນ້ອງເອີຍ. ແຕ່ຜູ້ເພິ່ນມີແດ່ເພິ່ນກໍເຮັດອັນນັ້ນແຫຼະພີ່ນ້ອງເອີຍ ເຮັດຜູກແຂນ ມີໝໍສູດໝໍຫຍັງ ແຕ່ເຮົາກໍເຮັດເອົາແບບພິທີຂອງເຮົານີ້ແຫຼະພີ່ນ້ອງເອີຍ. ແຕ່ທຸກປີເຮົາຕ້ອງເຮັດໃຫ້ແມ່ຕູ້ເນາະ ຜູກແຂນໃຫ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານພີ່ນ້ອງເອີຍ. ເອົາ ແມ່ຕູ້ກໍຢາກຫົດຄືກັນພີ່ນ້ອງເອີຍ ເຫັນໝູ່ຫົດກໍລາວກໍຢາກຫົດຄືກັນບາດນີ້. ເອົາ ຫົດກໍຫົດວ່າຊັ້ນເນາະ. ເພິ່ນກໍຊິໄດ້ເມືອແຫຼະພີ່ນ້ອງເອີຍ ບາດນີ້ເຖິງເວລາແລ້ວກໍຊິໄດ້ແຫ່ໄປທາງໃໝ່ອີກກ່ອນເນາະ. ແມ່ຕູ້ຫົດໃຫ້ລາຕີເດ້ບາດນີ້. ລາຕີກໍຫົດໃຫ້ແມ່ຕູ້ ແມ່ຕູ້ກໍຫົດໃຫ້ລາຕີພີ່ນ້ອງເອີຍ. ຕ່າງຄົນຕ່າງຫົດສົງໃຫ້ກັນ. ບ່າວພາມີກໍຊິຫົດໄປບາດນີ້ ຫົດໃຫ້ນ້ອງສາວກ່ອນພີ່ນ້ອງເອີຍ. ຫົດກໍເອົານ້ຳກ້ອນຫົດບາດນີ້. ງານນີ້ແມ່ຕູ້ກໍຢາກຫົດໃຫ້ບ່າວພາມີພີ່ນ້ອງເອີຍ ຢາກໄປຫຼິ້ນບ່ອນອື່ນພັດໄປບໍ່ໄດ້ເນາະພີ່ນ້ອງເນາະ ເຈັບແອວ. ເອົາຫົດໃຫ້ກັນບາດນີ້. ຫົດພີ່ນ້ອງເອີຍ ຜູ້ເພິ່ນອອກເມືອແລ້ວ ກຳລັງຊິເດີນທາງໄປບ່ອນອື່ນພີ່ນ້ອງເອີຍ. ໄປ ເຮົາກໍຊິອອກໄປຫາເພິ່ນຊະກ່ອນພີ່ນ້ອງເອີຍ. ນ້ອງລາຕີເພິ່ນຊິມາຈັບກ້ອງໃຫ້ບ່າວພາມີບາດນີ້. ໄປໆ ພີ່ນ້ອງເອີຍ ແມ່ຕູ້ຍ່າງໄປສົ່ງເພິ່ນພີ່ນ້ອງ ຍ່າງໄປສົ່ງເພິ່ນ. ໄປພີ່ນ້ອງເອີຍ ເຮົາກໍຊິນຳເພິ່ນໄປບາດນີ້ ກຳລັງຊິແຫ່ໄປທາງອື່ນພຸ້ນແຫຼະ. ແມ່ຕູ້ໂມທະນາບຸນພີ່ນ້ອງເອີຍ ເພາະວ່າເງິນທີ່ເຮົາໂມທະນາເປັນຕົ້ນເປັນຫຍັງກໍຈະເຄນໃຫ້ທາງວັດບໍ ຫຼືອີ່ຫຍັງນີ້ແຫຼະພີ່ນ້ອງເອີຍ. ບ່າວພາມີກະຊ່ອຍເພິ່ນພີ່ນ້ອງເອີຍ ເຮົາກະອີງຕາມກຳລັງເຮົາເນາະ. ມ່ວນເປັນມ່ວນພີ່ນ້ອງເອີຍ. ໄປ ໂອກາດໜ້າພໍ້ກັນເດີພີ່ນ້ອງເອີຍ. ຂໍໃຫ້ທຸກຄົນຢູ່ດີມີແຮງເບິດທຸກທ່ານເນາະ ທີ່ມາຮອດເຮືອນບ່າວພາມີພີ່ນ້ອງເອີຍ. ພົບເຈີແຕ່ສິ່ງດີໆເດີເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຂໍໃຫ້ບຸນຄ້ຳນຳສູ່ເບິດທຸກທ່ານພີ່ນ້ອງເອີຍ. ແມ່ຕູ້ກໍໃຫ້ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີພີ່ນ້ອງເດີ. ເຮົາກໍຊິມາສົມມັດສົມມາແມ່ຕູ້ກ່ອນພີ່ນ້ອງເອີຍ ບັດນີ້ເນາະ ພີ່ນ້ອງເອີຍເນາະ. ຕອນນີ້ກໍຊິສົມມັດສົມມາແມ່ຕູ້ກ່ອນເນາະ ເພາະວ່າກ້ອງກໍບໍ່ຢາກແຈ້ງພີ່ນ້ອງເອີຍ. ເຫັນຢູ່ບໍ່ເນາະ? ລັອກກ່ອນເດີ ລັອກໄວ້ກ່ອນ. ໂອເຄພີ່ນ້ອງເອີຍ ມາ ບາດນີ້ ນ້ອງລາຕີກ່ອນບໍ່ ຫຼືວ່າຈັ່ງໃດ? ກ່ອນກໍໄດ້. ເອົາ ກະມື້ນີ້ເນາະ ກະມາສົມມັດສົມມາແມ່ຕູ້ ກໍຂໍໃຫ້ຢູ່ດີມີແຮງເດີ ຂໍໃຫ້ຢູ່ດີມີແຮງໄປດົນໆ ໃຫ້ອາຍຸໝັ້ນຂວັນຍືນ. ກະບໍ່ມີຫຍັງໃຫ້ດອກເນາະ ມີແຕ່ຄຳອວຍພອນອວຍໄຊໃຫ້. ໂດຍ ສາທຸ ເອົາມາ ແລ້ວກໍມີບາດນີ້ ເອົາເດີແມ່ເອີຍ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ລູກຫຼານເອີຍ ເຮົາພາມີ ຄຳເກັ່ງ ລາຕີ ມາຂໍບຸນຂໍຄຸນນຳແມ່ຕູ້ເດີແມ່ເດີ ໃຫ້ເຈົ້າຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເດີແມ່ເດີ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ອັນໃດລູກຫຼານເວົ້າຜິດພາດໄປທີ່ຜ່ານມາ ກໍຂໍບໍ່ໃຫ້ມີບາບມີກຳເດີແມ່ເດີ ໃຫ້ເຈົ້າຢູ່ດີມີແຮງ ໃຫ້ອະໂຫສິກຳໃຫ້ລູກໃຫ້ຫຼານເດີແມ່ເດີ ບໍ່ໃຫ້ມີບາບມີກຳແຕ່ນີ້ຕໍ່ໄປ. ພວກເຮົາກໍໃຫ້ຢູ່ດີມີແຮງ ເຮັດອັນໃດກໍຂໍໃຫ້ຂຶ້ນໃຫ້ເກີນ. ມື້ນີ້ກໍແຕ່ງຂັນຫ້າ ສົມມັດສົມມາແມ່ຕູ້ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປເດີແມ່ເດີ. ບໍ່ມີບາບມີກຳ ປີເກົ່າຜ່ານໄປ ປີໃໝ່ຜ່ານມາ ມີແຕ່ໂຊກແຕ່ລາບ ມີແຕ່ສິ່ງດີໆເຂົ້າມາໃນຊີວິດຂອງລູກຂອງຫຼານ. ບໍ່ເປັນຫຍັງ ບໍ່ມີບາບບໍ່ມີກຳຫຍັງເດີລູກເດີ. ໃຫ້ຢູ່ດີມີແຮງ ເຮັດການງານອັນໃດ ຂໍໃຫ້ລູກນັ້ນລາບລື່ນເນາະ ໄປທາງໃດກະ ມາທາງໃດກະ ໃຫ້ຕະຫຼອດປອດໄພ. ເຮັດສຸດເສັ້ນທາງ ເຮັດຫຍັງການງານອັນໃດ ຂໍໃຫ້ຢູ່ດີມີແຮງລາບລື່ນ ຄືຂ້າພະເຈົ້າເລີຍເຂົ້າບັນເທົາ. ສາທຸ ຢູ່ດີມີແຮງແມ່ເອີຍ. ນີ້ຫັ້ນແຕ່ງຂັນສົມມັດສົມມາ ບັດນີ້ຂໍຫົດຂໍສົງເດີແມ່ເດີ. ໂອ້ຍ ໃຫ້ເຈົ້າຢູ່ດີມີແຮງແຕ່ນີ້ຕໍ່ໄປ ໃຫ້ຢູ່ດີມີແຮງເດ້ ບັດນີ້ໃຫ້ເບິ່ງຜົນສຳເລັດຂອງລູກຂອງຫຼານເດີແມ່ເດີ. ໂດຍ ໃຫ້ ບໍ່ເປັນຫຍັງ ເຈົ້າເປັນຮົ່ມໂພຮົ່ມໄຊ ເປັນພະຢູ່ໃນເຮືອນແມ່ເອີຍ ໃຫ້ເຈົ້າຢູ່ດີມີແຮງ. ໃຫ້ຖ້າເບິ່ງຜົນສຳເລັດ ຖ້າເບິ່ງໃຫ້ເຮືອນເຮົາແລ້ວໄດ໋ເນາະ. ໂອ້ຍ ຖ້າເບິ່ງລູກລາຕີ ຖ້າເບິ່ງປະສົບຜົນສຳເລັດຂອງເຂົາເດີແມ່ເດີ. ໂອ້ຍ ມາ ຂໍຫົດຂໍສົງ ຢູ່ດີມີແຮງແລ້ວແຕ່ນີ້ຕໍ່ໄປແມ່ເອີຍ. ເບິ່ງຜົນສຳເລັດຂອງລູກຂອງຫຼານເດີ. ລາຕີ ຫົດສົງແມ່ຕູ້. ເວົ້ານະແມ່ ຢູ່ດີມີແຮງເດີ. ແລະ ປີໃໝ່ເຂົ້າມາ ລາຕີກໍໃຫ້ຢູ່ດີມີແຮງແມ່ເອີຍ. ຢູ່ດີມີແຮງສູ່ຜູ້ສູ່ຄົນເດີລູກເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ອາຍຸໝັ້ນຂວັນຍືນເດີລູກເດີ. ເອົາ ຫົດ ເປັນເຮືອນເປັນຊານ ເບິ່ງແມ່ເຖົ້ານີ້ແຫຼະລູກເອີຍ. ເອົາ ຢູ່ນຳຊຸເຈົ້າຂ້ອຍຄູ່ມື້ນີ້ໄດ໋. ແມ່ນແຫຼະ ຊຸເຈົ້າພາກິນກໍໄດ້ກິນ ຜູ້ເຈົ້າບໍ່ມີກໍບໍ່ມີກິນລູກເອີຍ. ຫາກວ່າບໍ່ເຄີຍອຶດບໍ່ເຄີຍຫິວດອກ ບໍ່ແມ່ນວ່າເລີດເລີ ພໍໄດ້ກິນໃຊ້ແລງໃຊ້ງ່າຍ ເຮົາບໍ່ຕິບໍ່ປະໝາດຍາດຄຸນລູກຫຼານລູກເອີຍ. ອະໂຫສິກຳກັນ ແຕ່ວ່າລູກຫຼານເວົ້າໃດຜິດໄປແນວໃດກໍ ມີຫຍັງດອກລູກ ຂໍອະນຸຍາດບາດຄຳເດີ. ເວົ້າຜິດພາດກໍບໍ່ໃຫ້ມີບາບມີກຳແມ່ເອີຍ. ບໍ່ມີຫຍັງລູກ ບໍ່ມີບາບບໍ່ມີເວນຫຍັງດອກ. ປີເກົ່າຕ້ອນຮັບປີໃໝ່ ມີແຕ່ຢູ່ດີມີແຮງ ມີແຕ່ ຫົດໃຫ້ພວກເຮົາແດ່ແມ່ ຫົດໃຫ້ພວກເຮົາແດ່. ກົດໃຫ້ຫົວໂລດ ຫົນຫຼາຍໆ. ດີມີແຮງເດີ ສາທຸ ປີເກົ່າຜ່ານໄປ ປີໃໝ່ຜ່ານມາ ໃຫ້ມີເຄາະເຂັນເຫັນຫາຍຫຍັງເດີລູກເດີ ໄປທາງໃດກໍເດີນທາງປອດໄພ ເຮັດການງານອັນໃດຂໍໃຫ້ເຈົ້າລາບລື່ນເດີ ຂໍໃຫ້ມີອາຍຸ ວັນນະ ສຸຂະ 100 ປີ 1000 ປີເດີລູກເດີ ໃຫ້ມັນຍືນເດີ. ສາທຸເດີ. ຢູ່ດີມີແຮງແມ່ເອີຍ ບຸນຄ້ຳນຳສູ່ໄດ້ແຕ່ນີ້ຕໍ່ໄປ ໂອ້ຍ ບຸນໃສ່ໃຫ້ລູກໃຫ້ຫຼານ ປ້າເນາະ ພີ່ນ້ອງເນາະ ເບິ່ງກ້ອງບ່າວພາມີກ່ອນເດີບາດນີ້. ສົມບັດສົມມາແມ່ຕູ້ແລະຢູ່ເຮືອນ ພີ່ນ້ອງເອີຍ ເຫັນຢູ່ເນາະ. ປີນີ້ມີແຕ່ມ່ວນ ພີ່ນ້ອງເອີຍ. ອາດຈະເປັນຮີດຄອງປະເພນີລາວເຮົາເນາະ ພີ່ນ້ອງເນາະ ສົມບັດສົມມາ ມື້ນີ້ມື້ສຸດທ້າຍ ພີ່ນ້ອງເອີຍ ຫຼັງຈາກວ່າແມ່ຮັກເຮົາເມືອ ມື້ກ່ອນກໍສົມບັດສົມມາແລ້ວເນາະ ແຕ່ວ່າມື້ນີ້ເຮົາກໍເຮັດຢູ່ເຮືອນເຮົາອີກ ພີ່ນ້ອງເອີຍ. ຈັ່ງໃດຄອບຄົວບ່າວພາມີກໍບໍ່ມີຫຍັງເນາະ ພີ່ນ້ອງເນາະ ຝາກຕ້ອນ FC ກໍຂໍໃຫ້ FC ທຸກທ່ານທີ່ຮັກແພງຄອບຄົວພວກເຮົາເນາະແມ່ເນາະ ໂດຍ ພົບພໍ້ແຕ່ສິ່ງດີໆເດີ ແມ່ໆ FC ທີ່ຮັກແພງຄອບຄົວບ່າວພາມີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍຂໍໃຫ້ຮັກຄອບຄົວເຮົາໜ້ອຍໆ ແຕ່ຮັກນານໆເນາະ ພີ່ນ້ອງເນາະ. ຂໍໃຫ້ແມ່ໆ FC ຝາກເປັນກຳລັງໃຈໃຫ້ຄືເກົ່າ ບໍ່ວ່າຊິປີໃດເດືອນໃດເນາະ ລາຕີເນາະ ເຮົາກໍຮັກແພງແມ່ໆ FC ຄືເກົ່າ ພີ່ນ້ອງເອີຍ. ເຖິງວ່າເຮົາຈະບໍ່ໄດ້ເຫັນໜ້າເຫັນຕາເພິ່ນເບິດທຸກທ່ານ ກໍຢູ່ໃນໃຈເຮົາສະເໝີເນາະແມ່ເນາະ. ໂດຍ. ແມ່ຕູ້ກໍຄິດຮອດ FC ຢູ່ບໍ່? ຄິດຮອດລູກເອີຍ ເພິ່ນໃຫ້ເພິ່ນຢູ່ດີມີແຮງ ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສາທຸ FC ທຸກຄົນ ໂດຍ ບ່ອນຈື່ຊື່ສຽງນຽງນາມກໍມີ ບ່ອນບໍ່ຈື່ກໍມີ ລູກເອີຍ ເພິ່ນຊິຍື່ນມືຊ່ອຍເຂົ້າມາໃນເຮືອນເຮົາ ແມ່ບໍ່ປະໝາດ ໂດຍ ຢາກເພິ່ນ ສາທຸ ສາທຸ ໃຫ້ເພິ່ນຈະເລີນຮຸ່ງເຮືອງ ຜູ້ໃຫຍ່ໄມ້ສູງເພິ່ນ ໂດຍ ສາທຸ ໃຫ້ເພິ່ນເຮັດທຸລະກິດການງານ ໂດຍ ຄ້າຂາຍອັນໃດກໍຂໍໃຫ້ລາບລື່ນເນາະ ລາຕີເນາະ. ໂດຍ. ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າຊິໄປສົມບັດສົມມາໃຜເນາະ ພີ່ນ້ອງ ເພາະວ່າໃຜກໍຢູ່ຄົນລະບ່ອນ ພີ່ນ້ອງເອີຍ ໄດ້ແຕ່ຝາກຄວາມຄິດຮອດຄິດເຖິງເບິດທຸກຄົນເນາະ ພີ່ນ້ອງ. ໂດຍເນາະ ພີ່ນ້ອງ ຖືວ່າລຽບຮ້ອຍ ພີ່ນ້ອງເອີຍ ປີນີ້ເນາະ ແບັດຕັດ ພີ່ນ້ອງເອີຍ ກີ້ນີ້ຫາກ້ອງຕັດ ມັນອາກາດຮ້ອນໂພດ ພີ່ນ້ອງເອີຍ ເລີຍວ່າຖ່າຍບໍ່ເປັນບັ້ນເປັນຕອນຊ້ຳ ພີ່ນ້ອງເອີຍ ບໍ່ໄດ້ເຫັນເບິດທຸກມຸມເນາະ. ໂດຍ ເອົາ ຖືວ່າແລ້ວລະເດີ ພີ່ນ້ອງເອີຍ ປີໃໝ່ປີນີ້ເນາະ ກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ປ້າລຸງ FC ສູ່ຜູ້ສູ່ຄົນທີ່ຮັກແພງຄອບຄົວບ່າວພາມີເນາະ ພົບພໍ້ແຕ່ສິ່ງດີໆເດີເນາະ ເຮັດທຸລະກິດການງານອັນໃດກໍຂໍໃຫ້ແມ່ປ້າພໍ່ລຸງທີ່ຢູ່ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ພົບພໍ້ແຕ່ສິ່ງດີໆເດີເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ພົບເຈີແຕ່ສິ່ງດີໆເນາະ ບໍ່ວ່າຊິຂຶ້ນເໜືອລົງໃຕ້ ທຳທຸລະກິດການງານກໍຂໍໃຫ້ລາບລື່ນທຸກທ່ານເດີພີ່ນ້ອງເດີເນາະ. ຄວາມຮັກແພງຈາກບ່າວພາມີເນາະ ພີ່ນ້ອງເນາະ ຂໍໃຫ້ພໍ່ແມ່ປ້າລຸງ FC ຮັກຄອບຄົວບ່າວພາມີໜ້ອຍໆ ແຕ່ຮັກນານໆເນາະ ພີ່ນ້ອງເນາະ ຮັກຕະຫຼອດໄປເດີເນາະ. ຂອບບຸນຂອບຄຸນທີມງານສາຍບຸນສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ເຮົາບໍ່ໄດ້ອອກຊື່ອອກສຽງເນາະ ທີມງານບ່າວຕຽງທອງເບິດທຸກທ່ານເດີພີ່ນ້ອງເດີເນາະ. ດ້ວຍທີ່ວ່າເຮົາຢູ່ໄກກັນ ພີ່ນ້ອງເອີຍ ກໍໄປຮອດບໍ່ຮອດບໍ່ເຖິງເບິດທຸກຄົນເນາະ ກໍບໍ່ເປັນຫຍັງ ຄິດຮອດຄິດເຖິງ ຂອບໃຈເນາະພີ່ນ້ອງ ຂອບບຸນຂອບຄຸນ 3-4 ປີຜ່ານມາເນາະ ໃຫ້ເຮົາມືນຕາອ້າປາກໄດ້ ໃຫ້ມາຢູ່ຈຸດນີ້ເນາະ ທີ່ພໍ່ແມ່ FC ຮັກແພງບ່າວພາມີ ຄອບຄົວບ່າວພາມີ ພີ່ນ້ອງເອີຍ ຜູ້ຕິດຕາມຈົນຮອດ 130,000 ກວ່າທ່ານແລ້ວຕອນນີ້ເນາະ ພີ່ນ້ອງເນາະ. ມື້ນີ້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພີ່ນ້ອງເອີຍ ກະບໍ່ໄດ້ໄປໃສເນາະ ບ່າວພາມີກະ ຫຼັງຈາກວ່າແມ່ຮັກເມືອປາກເຊ ພີ່ນ້ອງເອີຍ ກະຢູ່ນຳແມ່ຮັກຫຼາຍມື້ເຕີບ ພີ່ນ້ອງເອີຍ ກະຢູ່ກັບແມ່ບິ້ງຫັ້ນແຫຼະເນາະ ຢູ່ເຮືອນຢູ່ຊານເພິ່ນ ກະຂອບບຸນຂອບຄຸນແມ່ຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດເນາະ ພໍ່ຢູ່ທາງມິນນີໂຊຕາ ພີ່ນ້ອງເອີຍ ພໍ່ເພັດເນາະ ຂໍໃຫ້ເຈົ້າພົບພໍ້ແຕ່ສິ່ງດີໆ ເບິດທຸກທ່ານເນາະ ພີ່ນ້ອງເນາະ ທີ່ບໍ່ໄດ້ເອີ່ຍຊື່ເອີ່ຍສຽງເພິ່ນ ກໍຄິດຮອດຄືເກົ່າ ເຖິງວ່າຈະບໍ່ໄດ້ເອີ່ຍອອກຄລິບເນາະ ກໍຮັກແພງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງເອີຍ ສຳລັບຄລິບນີ້ເນາະ ສະບາຍດີປີໃໝ່ສູ່ຜູ້ສູ່ຄົນເດີ ພີ່ນ້ອງເດີ ສຳລັບຄລິບນີ້ ສະບາຍດີພີ່ນ້ອງ ບາຍບາຍ.